ເຈົ້າ ສະບາຍດີ, ມື້ນີ້ຈະມາແລກປ່ຽນໃນຫົວຂໍ້ການພັດທະນາຕົວເອງ ຫຼືວ່າເຊື່ອມໂຍງໄປຫາວິຊາການທີ່ຕ່າງປະເທດມາດຳເນີນຢູ່ລາວ. ເອີ້ນວ່າວິຊາການຂອງຕ່າງປະເທດທີ່ມາຢູ່ລາວ ມັນກະຊິມີຫຼາຍແບບເນາະ. ສະນັ້ນນີ້ ບາງແບບມັນກະໃຊ້ໄດ້ດີ, ແຕ່ບາງແບບມັນກະບໍ່ສູ້ຄົນຢູ່ທາງໃນ. ສະນັ້ນ ໂຕທີ່ບໍ່ສູ້ຄົນຢູ່ທາງໃນ ກະຢາກໃຫ້ນ້ອງໆ ຫຼືວ່າຜູ້ທີ່ກຳລັງພັດທະນາໂຕເອງນີ້ ເຂົ້າໃຈປະເດັນຂອງມັນແລ້ວພັດທະນາໂຕເອງ. ສະນັ້ນນີ້ ວິຊາການທີ່ກ່ຽວຂ້ອງກັບເລື່ອງເຕັກນິກເຄື່ອງຈັກ, ເຕັກນິກເຄື່ອງຈັກ ບໍ່ວ່າຊິເປັນໃນການຜະລິດ, ບໍ່ວ່າຊິເປັນເຕັກນິກໃນການກໍ່ສ້າງ, ພາກວິຊາການຈັ່ງຊີ້ນີ້ຖືວ່າດີ. ເພິ່ນມີປະສົບການມາແຕ່ຕ່າງປະເທດ ກະຖືວ່າດີ. ເພິ່ນມີຄວາມເຂົ້າໃຈຕໍ່ກັບເຄື່ອງຈັກ, ເຄື່ອງລາງ, ເຕັກນິກໃນການດຳເນີນການ ອີ່ສັງຕ່າງໆ ອັນນັ້ນມັນດີ. ເພິ່ນມີປະສົບການ, ເພິ່ນຮຽນສູງມາເນາະ. ແຕ່ວິຊາການຂອງຕ່າງປະເທດທີ່ເປັນໃນລັກສະນະການຕະຫຼາດ ຫຼືວ່າການບໍລິຫານຄົນຈັ່ງຊີ້ ມັນພົວພັນກັນໃນສອງເລື່ອງນີ້ນີ້ ຊິເກັ່ງມາແຕ່ໃສກະຢ່າ, ຖ້າເຈົ້າບໍ່ເຂົ້າໃຈຮີດຄອງປະເພນີ, ວັດທະນະທຳ, ວິຖີຊີວິດຂອງຄົນໃນພື້ນທີ່ນັ້ນນີ້ ມັນຍາກ. ແມ່ນວ່າເຈົ້າມີຕຳລາ, ບາງຄັ້ງຕຳລາທີ່ເຈົ້າຮຽນມານັ້ນ ມັນກະອາດຈະໃຊ້ບໍ່ໄດ້. ແນ່ນອນວ່າເຈົ້າມີຮູບແບບລັກສະນະການ ຕຳລາວິທີການນັ້ນນະ ມັນເປັນການອອກແບບຂອງຄົນທີ່ອີກຢູ່ເມືອງໜຶ່ງ, ຄວາມສີວິໄລໜຶ່ງ, ແຕ່ພໍມາໃຊ້ກັບບ້ານເຮົາ ເຊິ່ງມີວັດທະນະທຳ, ມີວິຖີຊີວິດ, ມີຫຼັກການຄິດ, ມີຮີດຄອງປະເພນີ, ມັນອີກແບບໜຶ່ງນີ້ ມັນກະຍາກທີ່ຈະມາໃຊ້ເນາະ. ສະນັ້ນແຫຼະ ມັນກະບໍ່ຕ່າງຫຍັງກັບເຮົາໄປຫາປາ. ແມ່ນຢູ່ວ່າເຈົ້າເປັນຊາວປະມົງມາແຕ່ຍີ່ປຸ່ນ, ມາແຕ່ຢູໂຣບ, ເຊິ່ງຕະຫຼອດເວລາເຈົ້າເອີ້ນວ່າໄດ້ຮັບການຫາປາມາແຕ່ນອກ, ມາແຕ່ທະເລ, ການທີ່ເຈົ້າຈະມາ ເທົ່າໃດລະ? 75. ດຽວຈັກໜ້ອຍ. ໂອເຄ ເວົ້າຕໍ່. ສະນັ້ນນີ້ ການຫາປາ ເຈົ້າມີປະສົບການ, ແຕ່ວ່າເຈົ້າຫາຢູ່ໃນທະເລ, ປາທີ່ຢູ່ທະເລມັນກະແນວໜຶ່ງ, ເຄື່ອງມືທີ່ເຈົ້ານຳໃຊ້ຢູ່ຈຸດນັ້ນມັນກະແນວໜຶ່ງ. ແຕ່ຖ້າເຈົ້າມາຫາປາຢູ່ໃນໜອງໃນເມືອງລາວນີ້ນະ ມັນຍາກໃດ໋. ມັນແມ່ນຢູ່ດອກວ່າມີປະສົບການສ່ວນໜຶ່ງ, ແມ່ນຢູ່ດອກວ່າເຈົ້າມີຕຳລາສ່ວນໜຶ່ງ, ແຕ່ວ່າຊິມາເອົາປາຢູ່ໜອງໃນລາວນີ້ນະ ບາງທີຄົນພື້ນທີ່ນັ້ນເອົາປາໄດ້ດີກວ່າເຈົ້າຊ້ຳ. ແມ່ນຢູ່ເຈົ້າຮຽນມາ. ອັນນີ້ຄືຢາກຊີ້ໃຫ້ເຫັນວ່າ ການທີ່ເຮົາເປັນນັກການຕະຫຼາດ ແລ້ວມາເຮັດການຕະຫຼາດຢູ່ລາວນີ້ນະ ມັນກະຢາກຄືກັບການຫາປາຢູ່ໜອງນັ້ນແຫຼະ. ສະນັ້ນ ປະເດັນນີ້ຢາກຊີ້ໃຫ້ເຫັນວ່າ ສິ່ງຕ່າງໆທີ່ນ້ອງນຸ່ງກຳລັງເປັນນັກການຕະຫຼາດ, ທີ່ນ້ອງນຸ່ງກຳລັງພັດທະນາໂຕເອງ, ຢາກໃຫ້ເບິ່ງແຕ່ລະເລື່ອງນີ້ນະ ໃຫ້ມັນເປັນບົດຮຽນ, ບໍ່ແມ່ນເບິ່ງເປັນແບບບັນເທີງຊື່ໆ. ເບິ່ງເປັນບົດຮຽນກະຄືວ່າ ເວລາເຮົາເຫັນຫຍັງ ຢາກໃຫ້ເຮົາເຊື່ອມໂຍງໃສ່ບົດຮຽນຂອງເຮົາ. ເວລາເຫັນຄົນຂີ່ລົດຕອກໆຢູ່ແຄມທາງ, ເຮົາເຫັນຕອນໃດ? ເຮົາເຫັນຕອນເຊົ້າ. ຕອນເຊົ້າສະແດງວ່າເຂົາເຈົ້າໄປ, ມີໃຜແດ່ຢູ່ໃນລົດ? ເຂົາເຈົ້າໄປເຮັດຫຍັງ? ເຂົາເຈົ້າໄປສວນ, ເຂົາເຈົ້າໄປຕັດໄມ້. ແລ້ວລົດມາຕອນແລງ, ມາຕອນແລງມີໃຜແດ່? ມາຕອນແລງນີ້ມັນມາຕອນຈັກໂມງ? ຢູ່ໃນລົດມີຫຍັງແດ່? ຢາກໃຫ້ເບິ່ງແຕ່ລະອັນນີ້ມັນເປັນບົດຮຽນ. ເບິ່ງແຕ່ລະອັນຄືການເຈາະລຶກລົງໄປຫາຮີດຄອງປະເພນີ, ວັດທະນະທຳ, ວິຖີຊີວິດ. ຖ້າເຮົາເຂົ້າໃຈເຖິງແຕ່ລະອັນ, ເຂົ້າໃຈເຖິງແຕ່ລະຢ່າງ, ວິຖີຊີວິດ, ຮູບແບບການດຳເນີນຊີວິດ, ແນວຄວາມຄິດ, ບຸນປະເພນີ, ການຫຼິ້ນ, ການມ່ວນ, ການສະຫຼອງ ອີ່ສັງຕ່າງໆນີ້ນະ, ມັນຊິເຮັດໃຫ້ເຮົາເຂົ້າໃຈປາໃນໜອງນັ້ນ, ເຂົ້າໃຈຄົນໃນກຸ່ມນັ້ນ. ຖ້າເຮົາເຂົ້າໃຈເຖິງໂຄງຮ່າງການຈັດຕັ້ງຂອງພາກລັດ ວ່າເພິ່ນບໍລິຫານເມືອງນີ້ບໍລິຫານແນວໃດ, ອັນໃດຂຶ້ນກັບອັນໃດ, ນາຍບ້ານມີເງິນເດືອນເທົ່າໃດ, ເຈົ້າເມືອງໄປຂຶ້ນກັບເຈົ້າແຂວງ, ເຈົ້າແຂວງຂຶ້ນກັບລັດຖະບານ ຂຶ້ນແນວໃດ, ໂຄງສ້າງມັນແນວໃດ. ຖ້າເຮົາເບິ່ງ ເຮົາບໍ່ຕ້ອງໄປເຂົ້າໃຈວ່າມັນບໍ່ກ່ຽວກັບເຮົາ. ທຸກອັນມັນກ່ຽວກັບບົດຮຽນຂອງເຮົາ. ໃຫ້ເບິ່ງທຸກອັນໃຫ້ມັນເປັນບົດຮຽນ ແລ້ວເຮົາຈະເປັນ ຊາວປະມົງທີ່ເກັ່ງ. ຖ້າເຮົາເຂົ້າໃຈເຖິງບັນຫາ ແນມແຕ່ລະອັນ ແນມເຫັນວ່າມັນເກີດຂຶ້ນຍ້ອນຫຍັງ, ຮ້ານນີ້ປິດລົງນີ້ ປິດລົງຍ້ອນຫຍັງ, ຍ້ອນບັນຫາໃດມັນຈຶ່ງປິດລົງ, ການບໍລິຫານຈັດການຂອງເຂົາເປັນຈັ່ງໃດ, ຢູ່ອ້ອມຂ້າງຂອງເຈົ້າ ເຂົາຫັ້ນມີຫຍັງເກີດຂຶ້ນໃໝ່, ຍ້ອນຄູ່ແຂ່ງ, ຍ້ອນພະນັກງານໜີ, ຍ້ອນອັນໃດ. ຖ້າເຮົາເບິ່ງແຕ່ລະອັນ ເບິ່ງເຫັນເຖິງບັນຫາຂອງມັນ, ເຮົາຊິເປັນນັກແກ້ບັນຫາໄດ້ດີ, ເຮົາຊິເປັນນັກຍຸດທະສາດໄດ້ດີ, ເຮົາຊິເປັນນັກວາງແຜນໄດ້ດີ, ເຮົາຊິເປັນຜູ້ທີ່ສາມາດຂັບເຄື່ອນອົງກອນຂອງເຮົາຫັ້ນໄດ້ດີ. ຢາກໃຫ້ນ້ອງແຕ່ລະຄົນຫັ້ນບໍ່ຕ້ອງໄປທໍ້ຖອຍວ່າເຮົາບໍ່ໄດ້ໄປຮຽນນອກມາ, ເຮົາບໍ່ໄດ້ໄປຮຽນສູງມາ. ສິ່ງສຳຄັນກໍຄືວ່າເຮົາຕ້ອງຮຽນດ້ວຍຕົວເຮົາເອງ, ເບິ່ງທຸກຢ່າງໃຫ້ມັນເປັນບົດຮຽນ. ນັກການຕະຫຼາດທີ່ຮຽນຈົບມາແຕ່ໃສ ເຂົາກໍມາເອົາຂໍ້ມູນນຳເຮົານັ້ນແຫຼະ. ສະນັ້ນເຮົາຢ່າເປັນແຕ່ຜູ້ໃຫ້ຂໍ້ມູນ, ເຮົາຕ້ອງເປັນຜູ້ວິເຄາະບັນຫາ, ເປັນຜູ້ດຳເນີນການຈັດການໄດ້ເຊັ່ນກັນ. ຂອບໃຈຫຼາຍໆ.